ະນາໄມເຕົາຖ່ານ. ໄປຢູ່ນີ້ຄ່ະ. ອະນາໄມເຕົາຖ່ານແລ້ວກໍກຽມເອົາຟືນລົງເຜົາ. ບັນຍາກາດ ນີ້ພີ່ນ້ອງ ຟືນ. ເອົາຟືນລົງເຕົາບາດນີ້. ອະນາໄມເຕົາໃຫ້ມັນແລ້ວກ່ອນ ແລ້ວກໍເອົາຟືນລົງເລີຍບາດນີ້. ໃກ້ຊິສຳເລັດແລ້ວບໍ່ ທາງລຸ່ມນະເຄີຍ? ນີ້ ໂອ້ ເບິ່ງ ເອົາໄປທອດກ່ອນພີ່ນ້ອງເອີຍ ເອົາໄປທອດກ່ອນ. ເບິ່ງພີ່ນ້ອງ ດຳໆ ຕົວພຸ້ນແມ່ນແຫຼະ ທອດໃສ່ຕົ້ນໝາກຫຸ່ງ ທອດຂີ້ເຫຍື້ອໃສ່ຕຳຫຸ່ງ ກຽມເລີຍບາດນີ້ ຄືຊິສຳເລັດແລ້ວພີ່ນ້ອງ. ອະນາໄມສຳເລັດແລ້ວກະເອົາຟືນລົງແລ້ວບາດ. ໂອ້ ໄດ້ອີກບໍ່ຈັກສອງລໍ. ເມື່ອກີ້ນີ້ສາວຜູ້ໄທກໍໄປເທາະແລ້ວລໍໜຶ່ງ. ມັນຈະມືດໆ ໜ້ອຍໜຶ່ງພີ່ນ້ອງ ມັນໃກ້ຄ່ຳ ໃກ້ຄ່ຳແລ້ວ ຄືຄ່ຳແລ້ວ ເຈັບຄໍແລ້ວນີ້. ຕາເວັນກໍເລີ່ມຕົກແລ້ວພີ່ນ້ອງເອີຍ ເບິ່ງຕົວນີ້ ມີສະພາບບັນຍາກາດທົ່ງນາ. ນີ້ ຕົວບ່ອນພະຕົວງູໄປນະ ແມ່ນສວນແຕງໂມເລີຍພີ່ນ້ອງ. ນີ້ສາຍທໍ່ ເປັນເມັນວ່າປານນະ ທໍ່ເຮັງນ້ຳລົງໄປ ໄວ້ຫົດແຕງໂມແລ້ວ. ບັນຍາກາດ ເອົາບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ. ຄືຊິສຳເລັດແລ້ວນີ້ກະ. ເອົາໄປເທາະກ່ອນບໍ່? ເອົາອີກບາດໜຶ່ງບໍ່? ສຳເລັດ ສຳເລັດບໍ່ບາດນີ້ນະ? ສຳເລັດເສັດສິ້ນ ເອົາໄປຖິ້ມບາດນີ້ ເອົາຂີ້ເຫຍື້ອໄປຖິ້ມກ່ອນ. ຫຶ? ຄວັນຢູ່ໃສ? ນູ່ນນະ. ນີ້ຄືຂັ້ນຕອນອະນາໄມເຕົາເນາະ ຄຸມເຕົາຖ່ານເດີ ນີ້ເດີ. ມື້ອື່ນກໍເປັນມື້ ຕົວນີ້ເອົາໄວ້ຢູ່ນີ້ບໍ່? ເອົາລົງ ເອົາລົງນີ້ ບໍ່. ຖືກ້ອງເອງຄ່ະ ບັດນີ້ນະ. ສຳເລັດແລ້ວພີ່ນ້ອງ ນີ້ ເບິ່ງ ເອົາຫຍັງມາອັດໄວ້ບັດນີ້? ມືດແລ້ວພີ່ນ້ອງ ອັດໄວ້ກ່ອນ. ດຽວມື້ອື່ນສາວໄທຈະຊິຖ່າຍໃຫ້ເບິ່ງພີ່ນ້ອງ ເອົາຟືນລົງເດີມື້ອື່ນນີ້. ເດ້ ເອົາຟືນຕົວນີ້ແຫຼະ ຊິເອົາຟືນນີ້ລົງນະມື້ອື່ນ. ສຳເລັດແລ້ວ ມື້ນີ້ອະນາໄມເຕົາຖ່ານແລ້ວຮຽບຮ້ອຍລະ. ໄປກ່ອນມື້ນີ້ພີ່ນ້ອງ ໄປກ່ອນ. ຄລິບນີ້ກໍມີແຕ່ສ່ຳນີ້ແຫຼະພີ່ນ້ອງ ໃຫ້ພີ່ນ້ອງເບິ່ງນຳກັນ. ຜູ້ໃດມັກຢ່າລືມກົດໄລກົດແຊນະ ມັກວິຖີທຳມະຊາດແບບນີ້ເນາະ ຢູ່ບ້ານໄຮ່ບ້ານນາແບບນີ້ນະ ຢ່າລືມກົດໄລກົດແຊກົດຕິດຕາມສາວຜູ້ໄທແດ່ເດີ. ໄປກ່ອນນະພີ່ນ້ອງເດີ ບາຍບາຍ.